ດີພີ່ນ້ອງເນາະ ຕອນນີ້ບ່າວພອຍກໍລົງທີ່ຕະຫຼາດປາກຊ່ອງແດດໜາວເຮົາເນາະ ມາເບິ່ງແມ່ຄ້າຂາຍຜັກທຳມະຊາດ ຂາຍຜັກແບບທຳມະຊາດບ້ານເຮົາເນາະ ອາຫານການກິນທີ່ວ່າມີແຕ່ອັນແຊບໆເນາະ ອັນເປັນຕາຢູ່ຕາກິນພີ່ນ້ອງເອີຍ ອາຫານພື້ນບ້ານ ພື້ນບ້ານພີ່ນ້ອງເອີຍ ຜັກບວບ ຜັກຫອມເນາະ ເກັບມາແຕ່ສວນໃໝ່ໆ ແລ້ວເພິ່ນກໍຂຶ້ນມາຂາຍ ປອດສານພິດ ຖືວ່າອາຫານປາກຊ່ອງແດດໜາວ ມີແຕ່ອາຫານແບບປອດສານພິດພີ່ນ້ອງເອີຍ ແບບສົດໆໃໝ່ໆເນາະພີ່ນ້ອງເນາະ ມີຫຼາຍອັນຫຼາຍຢ່າງເນາະ ພື້ນບ້ານ ພື້ນບ້ານແບບທຳມະຊາດບ້ານນາເຮົາ ແມ່ຄ້າກໍຜູ້ງາມໆ ໃຈດີ ໃຈດີ ຍິ້ມ 24 ຊົ່ວໂມງ ເພາະວ່າມື້ນີ້ອາກາດມັນດີ ເພິ່ນກໍເລີຍຍິ້ມ ຊື້ຊ່ອຍເດີ ຊື້ຊ່ອຍເດີ ຜັກແຊບເດີພີ່ນ້ອງເດີ ຜັກສົດເດີ ຈັບເບິ່ງກໍໄດ້ເພິ່ນວ່າ ສະບາຍດີແມ່ຄ້າຄົນງາມ ສາວປາກຊ່ອງ ໄດ້ຂາຍດີບໍ່ມື້ນີ້? ໄປໃສວານນີ້ຄືບໍ່ມາ? ວານນີ້ເຈົ້າໄປໃສ? ໄປທຳບຸນ ເອົາທັງເງິນເອົາທັງບຸນ ເອົາໄປນຳກັນ ຂອບໃຈໝານໆ ຕອນນີ້ກໍບັນຍາກາດກໍຖືວ່າລົມເນາະ ເນາະ ຢູ່ປາກຊ່ອງແດດໜາວ ຖືວ່າລົມພໍສົມຄວນເນາະ ລົມຫິ້ວໆ ພີ່ນ້ອງເອີຍ ຕອນນີ້ ຄ້າຊາວຂາຍກໍຖືວ່າກໍພໍມີຍ່າງໄປຍ່າງມາເນາະ ລູກຄ້າກໍ ຄ້າຊາວຂາຍກໍເຕັມທີ່ ຫຼາຍອັນຫຼາຍຢ່າງ ເຄື່ອງຂາຍຖືວ່າງາມພໍສົມຄວນເນາະ ນີ້ກໍເປັນຖົງຕີນຖົງມືເນາະພີ່ນ້ອງ ເພິ່ນຂາຍຈຸກລະ 25 ຈຸກລະ 20 ພັນ ໃຫຍ່ພີ່ນ້ອງເອີຍ ນີ້ກໍໄດ້ 20 ພັນກີບພີ່ນ້ອງ ເປັນຖົງມືເນາະພີ່ນ້ອງເນາະ ຈຸກໜຶ່ງ 20 ພັນກີບ ນີ້ກໍເປັນຖົງຕີນເນາະ ຄໍສັ້ນ 25 ພັນກີບ ກໍຖືວ່າຈະຂາຍດີພໍສົມຄວນເນາະພີ່ນ້ອງເນາະ ຕົວນີ້ກໍພໍໄດ້ສົດທີ່ປາກຊ່ອງແດດໜາວ ບັນຍາກາດກໍຖືວ່າລົມພໍສົມຄວນເນາະ ຕອນນີ້ລົມຫິ້ວໆ ພີ່ນ້ອງເອີຍ ລູກຄ້າກຳລັງຫຼັ່ງໄຫຼເຂົ້າມາ ເອົາ ຂອບໃຈລູກຄ້າ ເພິ່ນກໍມາຊື້ກະດົງກະບຽນຊ່ອຍບ່າວພອຍເນາະ. ເຂົ້າຈົມຫາຍເສຍ ຟອຍເນາະພີ່ນ້ອງເນາະ ຟອຍກົກຂັດມອນ ລຸ້ນນີ້ຍັງມີຂາຍຢູ່ພີ່ນ້ອງເອີຍ ບ່າວພອຍກໍບໍ່ເຫັນຈັກເທື່ອ ຂອບໃຈໝານໆເດີພໍ່ໃຫຍ່ເດີ ພໍ່ໃຫຍ່ຟອຍເດີ ຟອຍເດີ ເລາະຂາຍຟອຍກົກຂັດມອນ ຍັງມີຂາຍຢູ່ພີ່ນ້ອງເອີຍ ກ້ານລະ 12 ພັນກີບ ໃຜເຫັນກໍຊື້ຊ່ອຍເພິ່ນແດ່ເດີພີ່ນ້ອງເດີ. ເຈົ້າລຸ້ນນີ້ມັນບໍ່ຢາກມີແລ້ວ ມັນຢາກເບິດລຸ້ນແລ້ວເດ້ ຟອຍຫຍ້າກົກຂັດມອນນີ້ພີ່ນ້ອງເອີຍ ເພິ່ນມາແຕ່ເມືອງບາຈຽງພຸ້ນນະພີ່ນ້ອງເອີຍ ເພິ່ນມາເລາະຂາຍກ້ານລະ 12 ພັນກີບ ກໍເປັນຕາອີ່ຕົນເພິ່ນ ຄັນບ່າວພອຍມີເງິນກໍບ່າວພອຍກໍຊິຊື້ຊ່ອຍເພິ່ນຢູ່ ບ່າວພອຍກໍບໍ່ມີເງິນຊ້ຳພີ່ນ້ອງເອີຍ ຂອງແທ້ເນາະ ໃຊ້ດີເນາະພີ່ນ້ອງ ແຂງຄືຂອງເຈົ້າຂອງເນາະພີ່ນ້ອງເນາະ ແມ່ນບໍ່ພໍ່ໃຫຍ່? ແຂງດີຄືຂອງເຈົ້າຂອງເອງເນາະ. ບໍ່ເຊື່ອ ຂອບໃຈ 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 ຂອງແທ້ຕ້ອງມີເບີໂທ ຕ້ອງມີກາເນາະພີ່ນ້ອງເນາະ ອັນນີ້ກໍເປັນຜ້າບ່າວພອຍເອງເດີພີ່ນ້ອງເດີ ໃຜຢາກຊື້ຊ່ອຍກໍອຸດໜູນກໍມາຊື້ຊ່ອຍບ່າວພອຍໄດ້ເນາະພີ່ນ້ອງເນາະ ນີ້ກໍເປັນຜ້າງາມໆເນາະພີ່ນ້ອງ ແຕ່ງຢູ່ຄົວກິນເນາະພີ່ນ້ອງເນາະ ບ່າວພອຍກໍຂາຍໄປເບິດທຸກສະຖານທີ່ເນາະພີ່ນ້ອງເນາະ ທົ່ວປະເທດລາວເລີຍ ໃຜຢາກໄດ້ສົນໃຈໃນກໍຊື້ຊ່ອຍບ່າວພອຍໄດ້ເນາະ ຝາກອຸດໜູນເດີພີ່ນ້ອງເດີ ທັງໄກແລະໃກ້ເນາະພີ່ນ້ອງເນາະ ທັງໃຕ້ແລະທັງເໜືອ ເພາະວ່າບ່າວພອຍກໍໄປເບິດ ຕອນນີ້ບ່າວພອຍກໍມາລົງຢູ່ທີ່ຕະຫຼາດປາກຊ່ອງເນາະ ແດດໜາວເນາະ ແຂວງຈຳປາສັກ ທີ່ເມືອງປາກຊ່ອງແດດໜາວເນາະພີ່ນ້ອງເນາະ ຕົວນີ້ກໍເປັນເດີ່ນຕະຫຼາດ ໂຊນທີ່ວ່າແມ່ຄ້າເພິ່ນຂາຍຜັກຂາຍແນວຢູ່ແນວກິນເນາະພີ່ນ້ອງເນາະ ບ່າວພອຍກໍຢູ່ໂຊນໃນເດີພີ່ນ້ອງເດີ ຕອນນີ້ບັນຍາກາດສົດໆ ລົມພັດວີໆເນາະພີ່ນ້ອງເນາະ ຂາຍເດີ ຂາຍເດີ ພີ່ນ້ອງຫ້ວຍໄຜ່ທ່າດ່ານເຮົານະ ຂາຍເດີ ຂາຍເດີ ຂາຍດັບຂາຍດີ ຂາຍເປັດຂາຍໄກ່ ຂາຍແມງຊ່ອນ ແມງຊ່ອນພີ່ນ້ອງ ງາມໆ ກິໂລລະ 100,000 ກີບ ງາມໆ ພີ່ນ້ອງ ເປັນຕາກິນເປັນຕາແຊບ ອາຫານແບບພື້ນບ້ານເຮົາແທ້ໆ ເພິ່ນໄປຍຳມາແຕ່ໜອງແຕ່ຫຍັງ ມາໃໝ່ໆສົດໆເລີຍ.